ກໍຖືວ່າຫຍັບຈໍ່ໝໍ້ເຂົ້າມາທຸກວິນາທີກັນແລ້ວ ສຳລັບການແຂ່ງຂັນອີກໜຶ່ງນັດທີ່ມີຄວາມໝາຍຂອງທີມຊາດລາວຊຸດໃຫຍ່ເນາະ ພາຍໃຕ້ການນຳທີມຂອງຫົວໜ້າຄູຝຶກຄົນໃໝ່ ໜ້າຈະເປັນນັດທຳອິດຂອງເພິ່ນນະ ກໍຄືທ່ານ ວລາກິຊາ ກຣູຈິກ ນະ ຫຼືວ່າຮູ້ຈັກກັນດີໃນນາມຂອງ ບຣາໂດ ນະ ຄູຝຶກຊາວເຊີເບຍນະ ທີ່ວ່າເຂົ້າມາຮັບໜ້າທີ່ເປັນຫົວໜ້າຄູຝຶກຂອງທີມຊາດລາວ ເລີ່ມຕົ້ນຕັ້ງແຕ່ເດືອນກຸມພາ 2026 ເປັນຕົ້ນໄປນະ ເພື່ອວ່າກຽມເຂົ້າຮ່ວມການແຂ່ງຂັນບານເຕະຊິງແຊມອາຊີຮອບຄັດເລືອກ 2027 ກໍຈະເປັນນັດສຸດທ້າຍຂອງທີມຊາດລາວເນາະ ຈະໄດ້ພົບກັບທາງດ້ານທີມຊາດເນປານອີກຄັ້ງໜຶ່ງ ຢູ່ທີ່ສະໜາມກິລາແຫ່ງຊາດຫຼັກ 16 ໃນວັນທີ 31 ມີນາ 2026 ເວລາ 19:00 ກໍຖືວ່ານັດນີ້ແມ່ນມາແຂ່ງຂັນຢູ່ທີ່ປະເທດລາວເນາະ ເນື່ອງຈາກວ່າໃນປະເທດເນປານແມ່ນບໍ່ສະດວກໃນການຈັດງານ ກໍໄດ້ມາຈັດຢູ່ທີ່ ສປປ ລາວ ອີກຄັ້ງໜຶ່ງເນາະ. ເຊິ່ງວ່າຄລິບນີ້ເນາະ ເຮົາຈະໄປເບິ່ງຈຳນວນນັກກິລາທີ່ວ່າຖືກເອີ້ນມາຄັດເລືອກທີມຊາດລາວຊຸດນີ້ ກໍຈະມີຢູ່ 26 ຄົນເນາະ ເພື່ອວ່າຈະຄັດເອົາ 23 ຄົນສຸດທ້າຍເນາະ ໄປແຂ່ງຂັນໃນວັນດັ່ງກ່າວເນາະ. ດຽວໄປເລີ່ມຕົ້ນກັນທີ່ພວກສາວປະຕູກັນເລີຍນະ ກໍມີທາງດ້ານ ແກ້ວອຸດອນ ສຸວັນນະສັງໂສ ຈາກສະໂມສອນກອງທັບ, ຄົນທີສອງ ກົບ ໂລກປະທິບ ຈາກເອສລາ, ຄົນທີສາມ ອະນຸລັກ ວິລະພົນ ຈາກສະໂມສອນມາສດ້າ ຈີວີ, ຄົນທີສີ່ ສຸລິສັກ ສຸວັນຄຳ ຈາກສະໂມສອນຫຼວງພະບາງໄຟຟ້າລາວເນາະ. ພວກສາວປະຕູກໍມີຢູ່ສີ່ຄົນ. ສ່ວນກອງຫຼັງກໍມີເຖິງ 10 ຄົນນະ ກໍປະກອບດ້ວຍທາງດ້ານ ພຸດທະວົງ ສັງວິໄລ ຈາກສະໂມສອນຈີວີ ປະທຸມໃນໄທລີກ 1, ໄຊຍະສິດ ສິງສະຫວ່າງ ຈາກສະໂມສອນນ້ຳທາຢູໄນເຕັດ, ວຽງໄຊ ສີລາວົງ ຈາກສະໂມສອນນ້ຳທາຢູໄນເຕັດ, ເພັດລະວັນ ສົມສະໜິດ ຈາກສະໂມສອນເອສລາ, ອາລິຍະກອນ ຟອງສະຫວັນ ຈາກສະໂມສອນມາສດ້າ ຈີວີ, ກຽງ ທິບວິສັກ ໄຊຊະນະປັນຍາ ຈາກສະໂມສອນມາສດ້າ ຈີວີ, ບົງສັກດາ ຈັນທະລືໄຊ ຈາກສະໂມສອນມາສດ້າ ຈີວີ, ຄຳສະຫງ່າ ພົມມະຈັນ ຈາກສະໂມສອນຈຳປາສັກອາເບເນຍ, ໂອຄຳ ລາຊະຈັກ ຈາກສະໂມສອນກອງທັບ, ບຸນແພງ ໄຊສົມບັດ ຈາກສະໂມສອນຫຼວງພະບາງໄຟຟ້າລາວ. ກອງກາງກໍມີເຈັດຄົນດ້ວຍກັນ. ເລີ່ມຕົ້ນກັນທີ່ ອະນຸສອນ ໄຊປັນຍາ ຈາກສະໂມສອນຊ້າງນ້ອຍ, ກາດຳ ກອນເຢີ ຈາກສະໂມສອນຊ້າງນ້ອຍ, ຈັນທະວິໄຊ ຂຸນທຸມພອນ ຈາກສະໂມສອນເອສລາ, ເກດສະດາ ເດດກຸມມານ ຈາກສະໂມສອນມາສດ້າ ຈີວີ, ຄຳປານ ດວງວິໄລ ຈາກສະໂມສອນສາລະວັນຢູໄນເຕັດ, ສົມລິດ ແສງມະນີ ຈາກສະໂມສອນກອງທັບ ແລະ ກະສາຍຝົນ ແກ້ວຫານາມ ຈາກສະໂມສອນຊຽງໃໝ່ໃນໄທລີກ 2. ສຳລັບກອງໜ້າປະກອບດ້ວຍແປດຄົນດ້ວຍກັນ, ນຳໂດຍຊຸບເປີສະຕາຂອງເຮົາ ບຸນພະຈັນ ບຸນກອງ ທີ່ວ່າຍ້າຍມາຫຼິ້ນໃຫ້ກັບທາງດ້ານຊ້າງນ້ອຍອີກຄັ້ງໜຶ່ງເນາະ ຫຼັງຈາກທີ່ວ່າໝົດສັນຍາກັບສະໂມສອນສະຫວາຍລຽງ FC ໃນລີກສູງສຸດຂອງປະເທດກຳປູເຈຍນະ. ກິລະວອນ ສຸວັນນີ ຈາກສະໂມສອນຊ້າງນ້ອຍ, ສົມຫວັງ ຈຸມມາລີ ຈາກສະໂມສອນມາສດ້າ ຈີວີ, ໂອດິນ ສີພານິດ ຈາກສະໂມສອນມາສດ້າ ຈີວີ, ກົວເຈງ ໜູພັກດີ ຈາກສະໂມສອນຈຳປາສັກອາເບເນຍ, ໂຈນີ ແຫວນປະເສີດ ຈາກສະໂມສອນເອສລາ, ປີເຕີ ພັນທະວົງ ຈາກສະໂມສອນເອສລາ, ສຸພະຈັນ ເລື່ອນທະລາ ຈາກສະໂມສອນສາລະວັນຢູໄນເຕັດ. ນີ້ກໍເປັນ 26 ລາຍຊື່ທີ່ວ່າມາຄັດເລືອກກັບທີມຊາດລາວຊຸດໃຫຍ່ນະ ເປັນ 27 ຄົນເນາະ ຂໍອະໄພນະ ເພາະວ່າເພີ່ມມາຜູ້ໜຶ່ງ ກໍຈະເປັນທາງດ້ານ ບຸນແພງ ໄຊສົມບັດ ຈາກສະໂມສອນຫຼວງພະບາງໄຟຟ້າລາວນະ ກໍປະມານນີ້ເນາະ. ເຊິ່ງວ່າສະຖິຕິການພົບກັນຂອງທີມຊາດລາວກັບທີມຊາດເນປານະ ເຄີຍພົບກັນມາໜຶ່ງຄັ້ງໃນລາຍການນີ້ນະ ກໍຈະເປັນທີມຊາດລາວທີ່ວ່າເອົາຊະນະເນປານໄປ 2-1 ເນາະ ໃນນັດທຳອິດພຸ້ນນະເນາະ. ສ່ວນນັດນີ້ຈະເປັນນັດທີ 6 ຂອງທີມຊາດລາວເນາະ ຈະໄດ້ພົບກັບທີມຊາດເນປານອີກຄັ້ງໜຶ່ງ ແລະ ກໍແຂ່ງຂັນຢູ່ທີ່ ສປປ ລາວ ອີກຄັ້ງໜຶ່ງ ເນື່ອງຈາກວ່າເນປານບໍ່ສະດວກໃນການຈັດງານນະ. ເຊິ່ງວ່າລາຍການນີ້ທີມຊາດລາວລົງສະໜາມໄປຫ້ານັດ ແລ້ວຊະນະໜຶ່ງນັດ ເສຍໄປສີ່ນັດ ມີ 3 ຄະແນນ. ປັດຈຸບັນຢູ່ອັນດັບທີ 3 ຂອງກຸ່ມເນາະ. ສ່ວນທີມຊາດເນປານລົງສະໜາມໄປຫ້ານັດ ເສຍທັງຫ້ານັດ ບໍ່ມີຈັກຄະແນນ ຢູ່ອັນດັບທີສຸດທ້າຍຂອງກຸ່ມເນາະ. ກໍຖ້າເບິ່ງວ່າທີມຊາດລາວຈະສາມາດເອົາຊະນະໄດ້ບໍ່ເນາະ. ແລ້ວກໍອີກເລື່ອງໜຶ່ງເນາະ ກໍຄືໃນ 27 ນັກກິລານີ້ບໍ່ມີທາງດ້ານ ດາວມົດ ທອງຄຳສະຫວັດນະ ເປັນຕຳແໜ່ງກອງກາງທີ່ວ່າຫຼິ້ນໃນລີກສູງສຸດຂອງປະເທດຫວຽດນາມ. ກໍເນື່ອງຈາກວ່າຕິດໃບເຫຼືອງສອງໃບນະ ກໍເປັນບັດເຫຼືອງສະສົມນະ ເຮັດໃຫ້ບໍ່ສາມາດລົງສະໜາມໃນນັດໄດ້ນະ. ກໍຖືວ່າໜ້າເສຍດາຍເນາະ ເຮົາກໍຂາດກາງດີໆໄປໜຶ່ງຄົນນະ ກໍບໍ່ເປັນຫຍັງເນາະ ແຕ່ລະຄົນມັນສາມາດທົດແທນກັນໄດ້ເນາະ. ກໍສາມາດໄປຮ່ວມໃຫ້ກຳລັງໃຈທີມຊາດລາວໄດ້ເນາະ ໃນນັດທີ່ວ່າຈະພົບກັບທີມຊາດເນປານ ໃນການແຂ່ງຂັນບານເຕະຊິງແຊມອາຊີຮອບຄັດເລືອກ 2027 ໃນວັນທີ 31 ມີນາ 2026 ເວລາ 19:00 ນະ ຢູ່ທີ່ສະໜາມກິລາແຫ່ງຊາດຫຼັກ 16 ນະຄອນຫຼວງວຽງຈັນ ສປປ ລາວນະ. ເຊິ່ງວ່າທ່ານໃດບໍ່ສະດວກລົມ ກໍສາມາດໄປເບິ່ງການຖ່າຍທອດສົດໄດ້ທີ່ຊ່ອງທາງຢູທູບຂອງສະຫະພັນບານເຕະແຫ່ງຊາດລາວນະ ກໍຈະສະກົດໂດຍ ລາວ FF TV ນະ.